ມື້ນີ້ເຮົາກໍຈະພາພີ່ນ້ອງເຮົາໄປເບິ່ງກ່ຽວກັບເຈົ້າໜ້າທີ່ໄອສ໌ ທີ່ເຂົາເຈົ້າລົງປະຕິບັດການຢ່າງເຂັ້ມງວດຢູ່ທີ່ເມືອງນິວອໍລີນ. ແມ່ນລະ ລັດລຸຍຊີອານາ ເນາະ. ທີ່ຜ່ານມາເຮົາກໍເຫັນເຈົ້າໜ້າທີ່ໄອສ໌ນີ້ ເຂົາເຈົ້າລົງປະຕິບັດງານ. ເຮໂລ ເຮໂລ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ເຮົາກໍຈະພາພີ່ນ້ອງເຮົາໄປເບິ່ງກ່ຽວກັບເຈົ້າໜ້າທີ່ໄອສ໌ ທີ່ເຂົາເຈົ້າລົງປະຕິບັດການຢ່າງເຂັ້ມງວດຢູ່ທີ່ເມືອງນິວອໍລີນ. ແມ່ນລະ ລັດລຸຍຊີອານາ ເນາະ. ທີ່ຜ່ານມາເຮົາກໍເຫັນເຈົ້າໜ້າທີ່ໄອສ໌ນີ້ ເຂົາເຈົ້າລົງປະຕິບັດງານຕາມແຕ່ລະລັດແຕ່ລະເມືອງ. ຄືເຮົາເຫັນເທື່ອແລ້ວນີ້ໄປຊິຄາໂກເນາະ. ຊິຄາໂກ ແຖວນິວຢອກບໍ ມິນນີໂຊຕາ. ແມ່ນ ຫຼາຍໆແຫ່ງ. ແມ່ນ ແຕ່ວ່າເຮົາເຫັນທີ່ເຂົາເຈົ້າຈັບກຸມ ແລະ ມີຄວາມຮຸນແຮງຂຶ້ນ ກໍແມ່ນທີ່ວ່າອອກມາເປັນຂ່າວດັງ ກໍຊິແມ່ນຢູ່ຊິຄາໂກທີ່ເຮົາເຫັນເນາະ. ເພາະວ່າມັນເກີດຄວາມ ແບບວ່າຄວາມຮຸນແຮງ ການຕໍ່ຕ້ານລະຫວ່າງເຈົ້າໜ້າທີ່ໄອສ໌ກັບປະຊາຊົນ. ແຕ່ວ່າ ນະ ປັດຈຸບັນນີ້ແມ່ນເຂົາເຈົ້າໄດ້ລົງກວດຢູ່ທີ່ເມືອງນິວອໍລີນເນາະ. ຢູ່ນິວອໍລີນນີ້ກໍຈະມີຄົນລາຕິໂນຢູ່ຫັ້ນຫຼາຍ ຄົນຮິສແປນິກ ແມ່ນບໍ່? ແມ່ນ ກະຄົນຫວຽດນາມກໍມີ. ແມ່ນ ນອກຈາກນັ້ນກໍຍັງມີຊາວຫວຽດນາມຢູ່ຫັ້ນ. ແລ້ວເຮົາກໍຈະພາທຸກຄົນໄປເບິ່ງອີກຄລິບໜຶ່ງທີ່ເຈົ້າໜ້າທີ່ໄອສ໌ເນາະ ເຂົາເຈົ້າໄດ້ໄປຈັບເອົາຜູ້ຊາຍຄົນໜຶ່ງທີ່ເປັນຄົນຫວຽດນາມ ໄປເອົາຢູ່ບ້ານເລີຍເດ້ເນາະ. ແມ່ນ ຢູ່ຕໍ່ໜ້າບ້ານລາວເລີຍ. ແມ່ນໆ ເອົາໄປເບິ່ງຄລິບໜຶ່ງເນາະ ພີ່ນ້ອງເນາະ. I was hoping y'all won't do anything by Dini and I didn't. Yeah. 'Cause I want to spend my time, well, rest my time with my wife for the time being, you know. Okay. When were you convicted of rape? 1989 when I was 15. Where was that at? In Dallas. Dallas? And the kidnapping charge, that was the same case? All that is in one thing. The same case? You know, I made a mistake, but, you know, I turned my life around. Lord gave me a chance, I turned my life around. I work hard. You know, I work hard enough where I bought my own house. What would you say to your victims if you could talk to them today? Oh, I'm sorry. You know, I never meant to do it, you know. It was never planned that way. It was just, I mean, as bad as it looked, it was never planned that way, you know. It just somehow it turned out like that. I mean, and I'm sorry for all that I done, you know. I made a mistake, you know. Not only me, my family, you know. And all this time let my wife live in fear, you know. But, all right. Your wife lived in fear because you were here illegally after you violated your immigration terms? Is that what you mean? Well, it's not, I mean, I'm not illegal. I had a green card. I was a permanent resident. And after my conviction, you know, at the time with Gennarino, she came out with the law after I was convicted, not before. And because of that, they stripped my immigration status, and then I was ordered removal. But I was never illegal, you know. I just had a criminal record and I committed a crime, you know. I wasn't American citizen. ໂອເຄ ພີ່ນ້ອງ ເປັນແນວໃດ ຫຼັງຈາກທີ່ເຮົາເຫັນຄລິບນີ້ເນາະ ລາວກໍເປັນຄົນຫວຽດນາມ ໂດຍທີ່ລາວກໍພະຍາຍາມອະທິບາຍໃຫ້ເຈົ້າໜ້າທີ່ໄອສ໌ຟັງວ່າ ໂອ້ຍ ຄະດີຂອງຂ້ອຍນັ້ນ ມັນເກີດຂຶ້ນຕັ້ງແຕ່ຕອນຂ້ອຍອາຍຸ 15 ປີ ມັນກໍຜ່ານມາແລ້ວ ເຈົ້າເຫັນບໍ່ນີ້ ຊີວິດຂ້ອຍມັນກໍໄດ້ມີການປ່ຽນແປງໄປແລ້ວ ຂ້ອຍກໍເຮັດວຽກໜັກ ເປັນຄົນທີ່ວ່າດຸໝັ່ນຂະຫຍັນ ໄດ້ຕັ້ງຕົນຕັ້ງໂຕ ພະຍາຍາມປ່ຽນແປງຊີວິດຂອງຂ້ອຍ ຈາກໃນອະດີດຈົນເຖິງປັດຈຸບັນ ຂ້ອຍກໍໄດ້ປ່ຽນເປັນຄົນດີ ມີບ້ານ ມີເຮືອນ ມີອາຊີບທີ່ໝັ້ນຄົງ. ລາວພະຍາຍາມບອກໃຫ້ເຈົ້າໜ້າທີ່ໄອສ໌ ແຕ່ວ່າເນາະ ເພາະວ່າລາວ ຄະດີຂອງລາວເກີດຂຶ້ນຢູ່ລັດເທັກຊັສ ເມືອງດາລັສ. ແມ່ນ ອັນນີ້ແມ່ນເຈົ້າໜ້າທີ່ໄອສ໌ ເຂົາເຈົ້າກໍຮັບຟັງ ແຕ່ວ່າການທີ່ເຮົາພະຍາຍາມອະທິບາຍໃຫ້ເຈົ້າໜ້າທີ່ຟັງນັ້ນ ມັນຄືກັນກັບວ່າເຮົາມາແກ້ຕົວເນາະ. ອັນນີ້ມັນເປັນຄຳແກ້ຕົວ ເພາະວ່າເຖິງແມ່ນວ່າມັນຈະແມ່ນຄວາມຈິງ ແຕ່ວ່າສຳລັບເຈົ້າໜ້າທີ່ແລ້ວ ອັນນີ້ແມ່ນເຫດຜົນມັນຟັງບໍ່ຂຶ້ນ ເພາະວ່າໃນອະດີດລາວເຄີຍກະທຳຄວາມຜິດ ແຕ່ວ່າຄວາມຜິດຂອງລາວນັ້ນເນາະ ຜິດແບບໃດ? ຄວາມຜິດຂອງລາວກໍຄືອະດີດຂອງລາວທີ່ເກີດຂຶ້ນຕັ້ງແຕ່ຕອນລາວອາຍຸ 15 ປີ. ສານໄດ້ຕັດສິນລົງໂທດລາວໃນຄະດີໜຶ່ງ ລາວເຮັດກ່ຽວກັບການລ່ວງລະເມີດທາງເພດເນາະ. ຄິດເບິ່ງວ່າລາວອາຍຸ 15 ປີ ລາວໄປລ່ວງລະເມີດທາງເພດກັບຜູ້ຍິງເນາະ ອາດຈະອາຍຸຕ່ຳກວ່າລາວ ເພາະວ່າຕອນນັ້ນລາວອາຍຸ 15. ແມ່ນ ແລະລາວກໍມີຄະດີປຸ້ນຈີ້ ຂີ້ລັກເນາະ. ເພາະສະນັ້ນລາວກໍເລີຍຖືກສານຕັດສິນລາວໃຫ້ຈຳຄຸກ 40 ປີ. ແຕ່ວ່າຄວາມສົງໄສເນາະ ທີ່ເຈົ້າໜ້າທີ່ເຂົາເຈົ້າຂຽນອອກມາຕາມທີ່ຂ່າວເນາະ ເຂົາເຈົ້າກໍສົງໄສວ່າ ທັງໆທີ່ລາວເຄີຍຖືກສານສັ່ງຈຳຄຸກລາວ 40 ປີ ລາວສາມາດອອກມາລອຍນວນຢູ່ຂ້າງນອກໄດ້ຈັ່ງໃດ? ໂດຍທີ່ກັບອອກມາໃຊ້ຊີວິດໂດຍທີ່ເຂົາເຈົ້າຕັດສິນວ່າ ຄະດີຂອງລາວຈາກທີ່ລາວມີຄະດີຮ້າຍແຮງເນາະ ຄະດີທີ່ເຄີຍລ່ວງລະເມີດທາງເພດ, ຄະດີຂີ້ລັກ, ຄະດີປຸ້ນຈີ້, ຈາກຄະດີຮ້າຍແຮງເຫຼົ່ານີ້ກາຍມາເປັນຄະດີແບບທຳມະດາ, ກາຍເປັນຂີ້ລັກເລັກໆນ້ອຍໆແບບທຳມະດາ. ເຖິງແມ່ນວ່າລາວຈະຖືກປ່ອຍອອກມາວ່າຄະດີຂອງລາວຕອນນັ້ນ ລາວອາດຈະມີທະນາຍຄວາມທີ່ເກັ່ງ ສາມາດຍື່ນອຸທອນ ແບບໜັກກາຍມາເປັນເບົາ. ແມ່ນ ຈາກຄະດີໜັກກາຍເປັນເບົາ, ແຕ່ວ່າລາວກໍຍັງບໍ່ລອດຈາກທີ່ຄະດີຂອງລາວຈາກໜັກກາຍເປັນເບົາ, ແຕ່ວ່າລາວກໍຍັງມີຂໍ້ມູນຢູ່ໃນສານກໍວ່າແມ່ນເນາະ. ແມ່ນ ນະຕອນນັ້ນລາວອາດຈະຖືກສານສັ່ງຈຳຄຸກ 40 ປີ ແລ້ວຖືກສັ່ງຕັດສິນວ່າໃຫ້ເນລະເທດ. ເພາະສະນັ້ນ ນະປັດຈຸບັນນີ້ເຈົ້າໜ້າທີ່ໄອສ໌ກໍເລີຍນຳມາຈັບເອົາຕົວລາວ. ແມ່ນ ກໍຍັງມີອີກຄົນ ຊາວຫວຽດນາມອີກຄົນໜຶ່ງ ອາຍຸລຸ້ນອາວຸໂສແລ້ວຄົນນີ້ ອາຍຸລະຫວ່າງ 60 ປາຍ ຄະດີກະລ່ວງລະເມີດທາງເພດຂອງຜູ້ຍິງຄືກັນ. ແມ່ນໆ ແລ້ວກະມີປຸ້ນມີຈີ້ຄະດີຂອງລາວກໍໄດ້. ແມ່ນເນາະ ເນຍ ທີ່ເຂົາເຈົ້າກໍຈັບໄດ້ຢູ່ນິວອໍລີນ. ຖືວ່າລາວເຖົ້າຫຼາຍເລີຍ ເຖົ້າຫຼາຍລະ. ແມ່ນເນາະ ຖືວ່າຮອບນີ້ເຮົາກໍຈະເຫັນຊາວຫວຽດນາມເນາະ ຖືກຈັບເນາະ. ເທື່ອແລ້ວນີ້ເຮົາຈະເຫັນຄົນອັນນ່າ ສະເປນິດ ຮິສແປນິກແດ່ ຄົນແມັກແດ່ ຖືວ່າ ແລ້ວກໍຍັງມີອີກຄລິບໜຶ່ງ ແມ່ບ້ານ ເຮົາຊິມາຝາກພີ່ນ້ອງ ທີ່ຕອນນີ້ແບບຄົນຮິສແປນິກເຂົາເຈົ້າໄປສ້າງບ້ານ ໄປປຸກບ້ານ ໃສ່ຫຼັງຄາ ແປງເຮືອນແປງຊານຫັ້ນລະ. ຕຳຫຼວດໄອສ໌ກໍຈະໄປບຸກໄປອ້ອມ ບາງຄົນກໍເຕັ້ນຂ້າມຮົ້ວ ບາງຄົນກໍຢູ່ໃນເທິງຫຼັງຄາ. ກໍຈະໄປເບິ່ງຄລິບນີ້ນຳກັນ. ເປັນແນວໃດພີ່ນ້ອງ ເຮົາເຫັນຄລິບນີ້ແລ້ວເຮົາກະສົງສານ ແມ່ນ ອີ່ໂຕນເນາະ ອີ່ໂຕນ ແຕ່ວ່າເຮັດຈັ່ງໃດໄດ້ເນາະ ເນື່ອງຈາກວ່າກົດໝາຍບ້ານເມືອງເຂົາມີການປ່ຽນແປງ ຍ້ອນ ຊິວ່າຈັ່ງໃດ ເຂົາກະຢາກມາໃຫ້ມັນຖືກກົດໝາຍ ເຮັດຈັ່ງໃດ ແຕ່ວ່າຄັນຊິມາແບບຖືກກົດໝາຍກໍຖືກປະຕິເສດ. ເພາະສະນັ້ນ ເພື່ອຄວາມຢູ່ລອດຂອງຄົນໃນຄອບຄົວເນາະ ເພາະວ່າຍັງມີຄົນຄອບຄົວລໍຖ້າຢູ່ຂ້າງຫຼັງ. ອັນນີ້ແມ່ນການເຮັດວຽກທີ່ບໍ່ຖືກກົດໝາຍ ຍ້ອນການເຂົ້າເມືອງມາແບບບໍ່ຖືກກົດໝາຍ ກໍເລີຍກາຍເປັນວ່າມັນກໍເລີຍຜິດກົດໝາຍແບບຕ່ອງໂສ້. ແມ່ນ ເນາະ ແມ່ນ ເພິ່ນກະ ກ່ອນເຂົາເຈົ້າຈະໄປແຕ່ລະເມືອງ ເຂົາເຈົ້າບອກລ່ວງໜ້າເດ້ ເປັນທິດສອງທິດວ່າ ໂອເຄ ສົມມຸດວ່າເດືອນໜ້າຂ້ອຍຊິໄປລັດນັ້ນລັດນີ້ ເມືອງນັ້ນເມືອງນີ້ ເຂົາເຈົ້າກໍບອກລ່ວງໜ້າໂລດ. ແຕ່ເຮົາກໍບໍ່ເຂົ້າໃຈວ່ານາຍຈ້າງເປັນຫຍັງໃຫ້ລູກນ້ອງໄປທຳງານ ທັງທີ່ແທນທີ່ເຮົາ ເຂົາເຈົ້າມາຮອດຫັ້ນນະ ຕຳຫຼວດເຂົາເຈົ້າມາຮອດເມືອງເຮົາແລ້ວ ເຮົາຊິຢຸດວຽກກໍຢຸດບໍ່ໄດ້. ແມ່ນ ເພາະວ່າມັນມີ contract deadline ຕ້ອງ ໃຫ້ແລ້ວ ໃຫ້ແລ້ວ. ບັດນີ້ຄັນສົມມຸດວ່າ ຄັນບໍ່ຈ້າງຄົນຈຳພວກນີ້ມາເຮັດວຽກ ເຮົາຊິໄປຈ້າງໃຜ? ເພາະວ່າຄົນຂາວເຂົາບໍ່ເຮັດ. ບໍ່ ບໍ່ ເຖິງແມ່ນຄົນຂາວຊິມາເຮັດ ຄ່າແຮງງານມັນກໍສູງ. ໜຶ່ງ ຄ່າແຮງງານສູງ. ສອງມາ ເຂົາຊິວ່າຈັ່ງໃດ ເຂົາມີຄວາມຕ້ອງການຫຼາຍກ່ຽວກັບເລື່ອງສະຫວັດດີການ. ມັນບໍ່ຄືເຮົາໄປຈ້າງຄົນທີ່ມາຈາກ ຄືວ່າຄົນຕ່າງປະເທດຊະ ຄືຄົນ Hispanic ເນາະ ຄືຄົນ ຍົກຕົວຢ່າງວ່າຄົນແມັກຈັ່ງຊີ້ເນາະ ເຂົາເຮັດທຸກຢ່າງໂດຍທີ່ເຂົາເຈົ້າບໍ່ເລືອກວຽກ ເຮັດຫຍັງເຂົາກໍເຮັດ. ເພາະວ່າຫຍັງ? ເພາະວ່າເຂົາເຈົ້າຕ້ອງການເງິນ ໄປຊັບພອດຄອບຄົວເນາະ ຢູ່ທາງບ້ານ. ແມ່ນ ແລ້ວເຂົາເຈົ້າກໍບໍ່ຕ້ອງການສະຫວັດດີການສັງຄົມ ບໍ່ຕ້ອງການ health insurance life insurance ອັນນັ້ນເຂົາບໍ່ຕ້ອງການ ເຂົາຕ້ອງການເງິນສົດ ຕ້ອງການເງິນລາຍວັນວ່າຊັ້ນຊະ ເປັນການຮັບຈ້າງລາຍວັນເນາະ ໄດ້ເທົ່າໃດກໍເອົາໄປຊະກ່ອນ. ມັນແຕກຕ່າງຈາກຄົນຂາວວ່າຊັ້ນຊະ ເພາະວ່າຄົນຈຳພວກນີ້ ເຂົາເຈົ້າຈະມີຂໍ້ອ້າງ ມີຂໍ້ທີ່ຕ້ອງເອົາມາຕໍ່ລອງກັບນາຍຈ້າງຫຼາຍອັນຫຼາຍຢ່າງເນາະ ແລ້ວມັນກໍຫຍຸ້ງຍາກສຳລັບນາຍຈ້າງ. ເພາະສະນັ້ນນາຍຈ້າງທີ່ເຂົາເຈົ້າມາຈ້າງຄົນເຮັດວຽກ ນາຍຈ້າງກໍເປັນຄົນແມັກ. ແມ່ນໆ. ມັນງ່າຍຕໍ່ທີ່ເຂົາເຈົ້າລົມກັນ. ບາງເທື່ອເຮົາລົມກັນວ່າ ໂອ້ ເອົາພີ່ເອົານ້ອງມາ ຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນ ທີ່ເຂົາເຈົ້າເຄີຍເຮັດວຽກໄປເປັນກຸ່ມກ້ອນພວກນີ້ ຄືສົມມຸດວ່າເຂົາເຈົ້າແລ້ວໂຄງການນີ້ ມາເຮັດບ້ານຄຸ້ມນີ້ແລ້ວ ແລ້ວມີໂຄງການໃໝ່ມາ ເຂົາກໍໄປນຳກັນ ໂດຍທີ່ຄືກຳມະກອນບ້ານເຮົາແມ່ນບໍ່ ຂຶ້ນລົດໄປນຳກັນ ຮອດໂມງແລ້ວກໍມາເຮັດວຽກ. ຍົກຕົວຢ່າງຄືເຂົາເຈົ້າມາແປງຫຼັງຄາເນາະ ຄືປ່ຽນຫຼັງຄາບ້ານເຮົາ ມື້ດຽວແລ້ວ ເຂົາເຈົ້າມາຫ້າຄົນ ໜີບຕັບໆໆໆ ແນ່ ເຂົາເຈົ້າມາເປັນທີມ ເຂົາເຈົ້າ ມາເປັນທີມມື້ດຽວແລ້ວ. ແມ່ນ ນອກຈາກວ່າມາເປັນທີມແລ້ວເນາະ ເວລາເຮົາເອົາ ເຮົາແມ່ບ້ານເຮັດອາຫານສູ່ເຂົາເຈົ້າກິນ ຫຼັງຈາກວຽກແລ້ວລະ ເຮົາເຮັດອາຫານໃຫ້ເຂົາເຈົ້າກິນ ແລະ ອຸ່ນກໍຊື້ເບຍມາໃຫ້ເຂົາເຈົ້າກິນ ໂອ້ຍ ເຂົາເຈົ້າດີໃຈ. ເຂົາເຈົ້າຄລີນເຮືອນໃຫ້ແບບສະອາດນະ ແມ່ນ ເຫຼັກຕະປູອັນໜຶ່ງກໍບໍ່ໃຫ້ຍັງເລີຍ. ເຂົາເຈົ້າແບບ ເຮົາຄິດເຫັນເນາະ ຄິດເຫັນຄວາມອີ່ຕົນ ເຮົາເຂົ້າໃຈວ່າວັດທະນະທຳລາວກັບວັດທະນະທຳຂອງຄົນແມັກນີ້ ມັນບໍ່ແຕກຕ່າງກັນຫຼາຍ. ເຂົາເຈົ້າຢູ່ແບບຄອບຄົວ ຢູ່ແບບພີ່ແບບນ້ອງເຮົາຄືກັນ. ເຮົາກໍເຂົ້າໃຈວ່າຄົນໃຊ້ແຮງງານເນາະ ຄົນຫາກິນນີ້ ວຽກກຳມະກອນນີ້ ນ້ຳໃຈທີ່ເຮົາມີໃຫ້ເຂົາເນາະ ເລັກໆນ້ອຍໆ ມັນແຕກຕ່າງຈາກທີ່ເຂົາເຈົ້າໄປເຮັດວຽກຢູ່ກັບບ້ານຄົນຂາວ ຄົນຕ່າງຊາດ. ວຽກກໍຄືວຽກ ວຽກກໍຄືວຽກ ຈ້າງກໍຄືຈ້າງ ເຂົາຄິດວ່າເຂົາຈ້າງແລ້ວ ເຂົາເອົາເງິນຈ້າງແລ້ວ ຄຳວ່ານ້ຳໃຈນີ້ບໍ່ມີ. ນ້ຳຂວດໜຶ່ງກໍຍັງບໍ່ໄດ້ກິນນຳ. ແມ່ນ ແຕ່ວ່າມາເຮັດຢູ່ບ້ານເຮົາເນາະ ໄດ້ທັງກິນນ້ຳ ກິນເບຍ ກິນອາຫານ. ແມ່ນ. ໂອ້ຍ ເຂົາເຈົ້າດີໃຈ. ເຮົາກໍແບບຂອບໃຈເຂົາເຈົ້າເນາະ ທີ່ມາປ່ຽນຫຼັງຄາໃຫ້ເຮົາ ມາເຮັດວຽກໃຫ້ບ້ານເຮົາ. ແມ່ນ ແຕ່ເຮົາກໍແບບດີໃຈ ແມ່ນ ທີ່ເຂົາເຈົ້າມາແປງໃຫ້ເຮົາ. ແມ່ນ ແຕ່ສຳລັບເຮົາແປງບໍ່ເປັນເດ້. ແມ່ນ ເຮົາກະ ສິ່ງທີ່ເຮົາສາມາດຕອບແທນເຂົາເຈົ້າໄດ້ ໂດຍທີ່ເຮົາເອົາອາຫານໃຫ້ເຂົາເຈົ້າແທນການຄຳວ່າຂອບໃຈເນາະ ເຂົາເຈົ້າກໍດີໃຈ. ເຂົາເຈົ້າແບບວ່າ ມີຫຍັງໃຫ້ເອີ້ນຫາຂ້ອຍໂລດ ຫຼືວ່າຄັນສົມມຸດວ່າເຮັດໄປແລ້ວ ຄັນຫຼັງຄາບ້ານເຈົ້າຮົ່ວ ເຈົ້າໂທຫາຂ້ອຍໄດ້ ເຫັນບໍ່? ອັນນີ້ແຫຼະ ມັນຄືນ້ຳໃຈທີ່ມີໃຫ້ກັນ. ແລ້ວເຂົາເຈົ້າກະມີອັນແນວອັນນ່າ ລິ້ງອັນຊອກເຫຼັກຕະປູ ບໍ່ໃຫ້ເຫຼັກຕະປູມັນຕົກເຮ່ຍຢູ່ບ້ານເຮົາ. ແມ່ນ ແມ່ນ ເຂົາເຈົ້າກໍເຮັດແບບລາຍລະອຽດໄດ້ດີ. ແມ່ນ ແບບວ່າເຂົາເຈົ້າແນ່ ແບບ make sure ວ່າໃຫ້ເກັບເບິດທຸກສິ່ງທຸກຢ່າງ. ແມ່ນ. ໂອເຄເນາະ ພີ່ນ້ອງເນາະ. ອັນນີ້ກໍເປັນອີກເຫດການໜຶ່ງທີ່ ແມ່ນ ເຮົາເອົາມາເລົ່າໃຫ້ທຸກຄົນໄດ້ຟັງວ່າ ປັດຈຸບັນນີ້ທີ່ເຂົາເຈົ້າກຳລັງລົງປະຕິບັດງານຢູ່ແຖວ New Orleans ເນາະ ຄືພີ່ນ້ອງລາວເຮົາ ຖ້າຫາກວ່າຢູ່ເຂດນັ້ນກໍໃຫ້ລະມັດລະວັງຕົວເນາະ ພີ່ນ້ອງເນາະ. ແມ່ນ ແມ່ນ ເພາະວ່າລະມັດລະວັງໄດ້ຫຼາຍເທົ່າໃດແຮ່ງດີວ່າຊັ້ນຊະ. ແບບຢູ່ໃນບ້ານ ແບບບໍ່ຕ້ອງອອກໄປໃສເທື່ອ. ແມ່ນ ຊ່ວງນີ້ແມ່ນຊ່ວງທີ່ງົດກ່ອນ. ແມ່ນ ເຂົາເຈົ້າກໍບໍ່ມີກຳນົດເດີ ສຳລັບເຂົາເຈົ້າ ປະມານ ບໍ່ຮູ້ວ່າຈັກເດືອນວ່າເຂົາເຈົ້າຊິໄປກວດ ໄປທຳງານຢູ່ New Orleans. ແມ່ນ ແຕ່ກຳນົດເຂົາເຈົ້າຊິຈັບໃຫ້ໄດ້ລະຫວ່າງ 5,000 ຄົນ. ໂອ້ ຫຼາຍເດ້ພີ່ນ້ອງ 5,000 ຄົນ. ຫຼາຍ ອີກຢ່າງໜຶ່ງເຂົາເຈົ້າຊິເອົາ ແມ່ນຫຍັງ ຕຳຫຼວດ ໂອ້ຍ Nation Guard National Guard ທະຫານປະຈຳຊາດເນາະ ປະຈຳ ແມ່ນ ປະຈຳຊາດໄປຊ່ອຍ. ແຕ່ເຮົາກໍລໍຟັງຂ່າວວ່າຊິສົ່ງໄປໜ້ອຍຫຼາຍສ່ຳໃດ ກໍລໍຟັງເບິ່ງເນາະ. ແມ່ນ ເພາະວ່າມັນຂຶ້ນກັບວ່າປະຊາຊົນຈະອອກມາຕໍ່ຕ້ານ ແລ້ວໃຊ້ຄວາມຮຸນແຮງຕໍ່ ແມ່ນ ເຈົ້າໜ້າທີ່ຫຼາຍໜ້ອຍສ່ຳໃດ. ອີກຢ່າງໜຶ່ງ ຕຳຫຼວດຢູ່ເມືອງ New Orleans ເຂົາເຈົ້າກໍຮ່ວມໄມ້ຮ່ວມມື ແບບເຂົາເຈົ້າບໍ່ against ນະ ເຂົາເຈົ້າ ໃຫ້ການຮ່ວມມື ໃຫ້ການຮ່ວມມື ຊ່ອຍຈັບພວກຄົນ illegal. ແມ່ນ ເພາະວ່າເຂົາເຈົ້າຕ້ອງການທຳຄວາມສະອາດບ້ານເຂົາ. ແມ່ນ. ບໍ່ຢາກໃຫ້ມີຄົນປະເພດນີ້ອາໄສຢູ່ຫັ້ນ. ເພາະວ່າຄົນ illegal ມັນກະມີທັງຄົນດີ ແລະກະຄົນຮ້າຍ ແຕ່ວ່າ ນະ ປັດຈຸບັນນີ້ເຂົາແຍກບໍ່ອອກລະຫວ່າງຄົນດີ ແລະ ຄົນຮ້າຍ ເພາະສະນັ້ນເຂົາກະເລີຍເຂັ້ມງວດ ຈັບໄປຊະກ່ອນ. ແມ່ນ. ແລ້ວຈຶ່ງໄປຄັດແຍກເອົາຕາມຫຼັງວ່າຄົນໃດດີຄົນໃດຮ້າຍ ເອົາໄປສືບປະຫວັດຊະກ່ອນເນາະ. ແມ່ນໆ. ແຕ່ວ່າສຳລັບຄົນລາວເຮົາເນາະ ດີຫຼືຮ້າຍ ເຮົາກໍຕ້ອງຢູ່ດ້ວຍຄວາມປອດໄພຊະກ່ອນ. ແມ່ນໆ. ໂອເຄ ເອົາ ສຳລັບຄລິບນີ້ເຮົາກໍຈະໄວ້ຈົບພຽງເທົ່ານີ້. ມີຫຍັງຄືບໜ້າເຮົາຊິມາເລົ່າສູ່ພີ່ນ້ອງຟັງ. ເຈີກັນຄລິບໜ້າເນາະພີ່ນ້ອງ. ບາຍບາຍ.